ກອງປະຊຸມໃຫຍ່ຜູ້ແທນອົງການພຸດທະສາສະໜາສຳພັນລາວ ທົ່ວເມືອງປາກຊັນ ຄັ້ງທີ 8 ໄດ້ຈັດຂຶ້ນ ແລະ ສຳເລັດໃນວັນທີ 12 ມິຖຸນາ 2025 ຢູ່ທີ່ວັດຫາຍໂສກ ໂພທາລາມ ບ້ານປາກປຶງ ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນປະທານຂອງຍາທ່ານ ຫວາງ ພົມມະວົງ ຄະນະກຳມະການສູນກາງອົງການພຸດທະສາສະໜາສຳພັນລາວ, ຮອງປະທານອົງການພຸດທະສາສະໜາສຳພັນແຂວງ, ປະທານອົງການພຸດທະສາສະໜາສຳພັນເມືອງປາກຊັນ, ເປັນກຽດເຂົ້າຮ່ວມໂດຍທ່ານ ແສງອະລຸນ ແສງອາພອນ ເລຂາຄະນະບໍລິຫານງານພັກເມືອງ ແລະ ທ່ານ ສຸລິຍາ ລາຊະບົວສີ ຮັກສາການເຈົ້າເມືອງປາກຊັນ, ມີຄະນະອົງການພຸດທະສາສະໜາສຳພັນແຂວງ, ອົງການພຸດທະສາສະໜາສຳພັນເມືອງອ້ອມຂ້າງ, ບັນດາເຈົ້າອະທິການວັດ, ພະສົງສາມະເນນ, ພະແນກການກ່ຽວຂ້ອງ, ອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ສີລາວັດ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຮອງເອົາບົດສະຫຼຸບລາຍງານການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂອງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງປາກຊັນ ຊຸດທີ 7 ໄລຍະ 5 ປີທີ່ຜ່ານມາ ນັບແຕ່ປີ 2020 ຫາ 2025 ແລະ ທິດທາງແຜນການເຄື່ອນໄຫວວຽກງານທີ່ຈະໄດ້ຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ ນັບແຕ່ປີ 2025 2030. ຮັບຟັງການປະກອບຄຳເຫັນຈາກອົງການ, ຫ້ອງການຈັດຕັ້ງທີ່ກ່ຽວຂ້ອງຂອງເມືອງ ແລະ ບັນດາພາຍໃນເມືອງປາກຊັນ ຕໍ່ກັບການເຄື່ອນໄຫວວຽກງານຂອງຄະນະອົງການພຸດທະສາສະໜາສຳພັນລາວເມືອງ ໄລຍະທີ່ຜ່ານມາ ແລະ ການຄຸ້ມຄອງພະສົງສາມະເນນພາຍໃນເມືອງ. ຜ່ານບົດສຳຫຼວດການຊີ້ນຳນຳພາວຽກງານຂອງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງຊຸດເກົ່າ, ທັງຜ່ານມາດຕະຖານເງື່ອນໄຂການຄັດເລືອກຄະນະບໍລິຫານງານພະສົງ ແລະ ຜ່ານຂໍ້ຕົກລົງຂອງປະທານອົງການພຸດທະສາສະໜາສຳພັນລາວແຂວງບໍລິຄຳໄຊ ວ່າດ້ວຍການຮັບຮອງເອົາການຄັດເລືອກ ແລະ ແຕ່ງຕັ້ງບຸກຄະລາກອນພະສົງເຂົ້າເປັນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງປາກຊັນຊຸດທີ 8 ເຊິ່ງປະກອບມີຄະນະທີ່ປຶກສາສອງອົງ, ຄະນະບໍລິຫານງານປະຈຳການສາມອົງ ແລະ ຄະນະກຳມະການບໍລິຫານງານ 24 ອົງ. ໃນນັ້ນໄດ້ຮັບຮອງເອົາພະອາຈານ ຫວາງ ພົມມະວົງ ເປັນປະທານອົງການພຸດທະສາສະໜາສຳພັນເມືອງປາກຊັນ, ພະອາຈານ ສົມພູ ມັດທະວົງ ເປັນຮອງປະທານ ແລະ ພະອາຈານ ທອງຂຽນ ສຸລິຍະຄຳພາຍ ເປັນຮອງປະທານ. ແລະ ໃນໂອກາດດຽວກັນ ຍັງໄດ້ຈັດພິທີມອບຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງປາກຊັນ ສະໄໝທີ 8 ໃຫ້ກຽດຂຶ້ນມອບໂດຍພະອາຈານ ພັນ ພົມພຸດທະວົງ ປະທານຄະນະກຳມະການທີ່ປຶກສາ ແລະ ມອບໃບຍ້ອງຍໍຕໍ່ຜູ້ທີ່ມີຜົນງານໃນການປະກອບສ່ວນສ້າງສາ ແລະ ພັດທະນາເມືອງປາກຊັນ ຈຳນວນ 56 ວັດ. ໃຫ້ກຽດມອບໃບຍ້ອງຍໍຄັ້ງນີ້ໂດຍທ່ານ ສຸລິຍາ ລາຊະບົວສີ ຮັກສາການເຈົ້າເມືອງປາກຊັນ. ໃນຕອນທ້າຍຂອງກອງປະຊຸມ, ພະອາຈານໃຫຍ່ ຄຳປັນ ອິນທະວົງ ຄະນະກຳມະການສູນກາງ ປະທານອົງການພຸດທະສາສະໜາສຳພັນແຂວງ, ຮອງປະທານຄະນະກຳມະການທີ່ປຶກສາ ໄດ້ມີຄຳຄິດຄຳເຫັນໂອ້ລົມຕໍ່ກອງປະຊຸມ ແລະ ໄດ້ເນັ້ນໃຫ້ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງປາກຊັນ ຊຸດທີ 8 ເອົາໃຈໃສ່ສືບຕໍ່ປັບປຸງແກ້ໄຂບັນຫາທີ່ຍັງເປັນຈຸດອ່ອນ, ຂໍ້ຄົງຄ້າງບາງດ້ານ ເປັນຕົ້ນ ການສ້າງຂໍ້ກຳນົດ, ກົດລະບຽບ, ມະຕິ, ຂໍ້ຕົກລົງ ຕາມທຳມະນູນສົງລາວ, ຫຼັກພະທຳມະວິໄນ, ກົດໝາຍ ແລະ ລະບຽບການ ເພື່ອຄຸ້ມຄອງຄວາມເປັນລະບຽບຮຽບຮ້ອຍຂອງພະສົງສາມະເນນ, ພໍ່ຂາວ, ແມ່ຂາວ ຕື່ມອີກ.